ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວົງ. ຕອນນີ້ບ່າວວົງມາສູ່ໝູ່ ຊິໄປຫຼິ້ນເຂື່ອນກ່ອນພີ່ນ້ອງ. ນັດກັບໝູ່ວ່າຊິໄປຫຼິ້ນເຂື່ອນ ທີແລກວ່າຊິໄປສະຫວັນ ແຕ່ວ່າເສື້ອຜ້າມັນບໍ່ແຫ້ງ ກໍເລີຍແຄນເຊິນ. ດຽວຊິໄປມື້ອື່ນ ຖ້າບໍ່ມີຫຍັງຜິດພາດ. ດຽວມື້ນີ້ຊິພາ FC ໄປຊົມເບິ່ງວິວທິວທັດທີ່ງາມທີ່ສຸດຂອງເມືອງທ່າປາງທອງກໍວ່າໄດ້ພີ່ນ້ອງ. ແຕ່ວ່າຕອນນີ້ກະກຽມເຄື່ອງກຽມຂອງໄປແລ້ວ ຊິໄປປິກນິກ ຫວັງວ່າບໍ່ຕົກຫ່ຳເດ້. ວິວ ຄັນເປັນໄປໄດ້ມັນຢູ່ແຖວນີ້ລະ ຫາຊື້ດິນຢູ່ແຖວນີ້ ຂໍໃຫ້ຖືກເລກໄດ້ໄໝ? ຈະໄປຢູ່ໜອງຄາຍແຕ່ວ່າ ເອົ້າ ມັນເປັນບ້ານສວນເດ້ ບອກໄປຊັ້ນລະ. ເປັນຕາແສນ. ຢູ່ນີ້ຄືມັນເລິກແທ້ປ້ອມ. ເລິກຫຼາຍ ຂີ່ລົດມັນສູງກໍແລ້ວຕົວະ. ເຈົ້າເບິ່ງໃນນີ້ມີຄົນຕາມ. ເອົ້າ ກໍນີ້ແຫຼະ ມາສ້າງວ່າແທ້. ລາວໄປຫາບອກ ອັນນີ້ບໍ່ບ້ານຫຍັງເກາະ ບ້ານຊາວຫຍັງເກາະ ລາວຂາຍເຄື່ອງນະ. ເອົ້າ ບໍ່ແມ່ນ ລາວຂາຍອັນຫຍັງເກາະ ຊາວຫຍັງເກາະ ຊາວປາເດ້. ຂາຍອອນລາຍ. ກໍເດ້ນີ້ ບ້ານພູຜານາງ ໃສ່ເຮືອນລາວ. ອັນນີ້ເຂົາເອີ້ນເປັນບ້ານຂ້າມປີອະ ພູຜານາງເທິງ. ບ້ານຂ້າມປຽກ ຂ້າມລອຍ. ມັນເລາະເບິດແຖວນີ້ແມ່ນບໍ່ນີ້? ເລາະເບິດແຖວນີ້. ຂີ່ລົດ ແຕ່ມະຂາມຈັກໝາກສູ ແຕ່ມະຂາມ 4 ໂລບໍ່ 5 ໂລ ກັບໄປຊື້ບ່ອນເກົ່າຍັງໄດ້ຫຼາຍກວ່າ. ຢາກກະສູ້ຊີວິດຄັກໄດ້. ແຖວນີ້ບໍ່? ແມ່ນບໍ່ແຖວນີ້? ບໍ່ແມ່ນ. ເຮືອນແຄມທາງເນາະ ແມ່ນ ໃກ້ວັດເນາະ ແມ່ນບໍ່? ບ້ານນີ້ມີວັດບໍ່? ບໍ່ມີ ທາງ ວັດທາງໜ້າມີ. ມັນກໍຣີວິວຢູ່ນີ້ ມັນຢູ່ທີ່ບ່ອນສູງ ກຳລັງຊິພາກັນໄປປິກນິກ ໄປກິນເຂົ້າແລງບໍ່ປ້ອມ? ກິນເຂົ້າແລງ 7-8 ໂມງບໍ່ໄປ ໄປບ່າຍໂມງ. ໂອ້ຍ ຄັນເສື້ອຜ້າກໍແຫ້ງ ກໍໄປຮອດສະຫວັນແລ້ວບັດນີ້. ດຽວເຫັນເຮືອນຫຼັງໜຶ່ງຢູ່ໃກ້ໆ ບ້ານເອື້ອຍ ບ້ານ ບ້ານນີ້ຫຍັງເກາະ ບ້ານນີ້ ບໍ່ແມ່ນ ເອົາດີໂຊເຟີ ເຮືອນຫຼັງນີ້ຄືຢູ່ເປັນຕາຢ້ານ ຢູ່ຜູ້ດຽວຕໍ່ໆ ນີ້. ແມ່ນ ແມ່ນກິນມາສົ່ງເມຍໄດ້ນີ້. ຮະ? ເອົາ ລາວປະຈຳການຢູ່ນີ້ຕິ? ໜ້າປາສາດ ທາງໃດໜ້າປາສາດ? ເຮົາບໍ່ກ້າແຊັດດິງໆ ເດ້ນີ້. ບັດຕອນມາຊື້ເຫັດນະ ມາຜູ້ດຽວ ໄປຜູ້ດຽວເລື້ອຍໆ. ບ່າວເດພາຂ້ອຍໄປພູ ຍັງຊິມີເຫັດມີຮອນ ໄປບໍ່ທັນເຂົາ. ມີອີກ ກະແນວຈົນສວຍຈັ່ງໄປ ບໍ່ໄດ້ສັ່ງຫູຂອງຫູຂາອີກ ໄປເລີຍ. ຈິງໆ ມັນກໍມີພີ່ນ້ອງຢູ່ຫັ້ນ ມັນກໍບໍ່ສັ່ງລາວ ລາວກໍບໍ່ໄດ້ຮູ້ຈັກວ່າມັນຊິໄປເອົາຊ້ຳ ລາວກໍຂາຍໃຫ້ຜູ້ອື່ນ. ເຂົາບ່າວໂຕເດເພິ່ນຮອດໄທແລ້ວຕິ? ໄປໄວວ່າ ບໍ່ໄດ້ຮູ້ຈັກໄປໄທ. ເອົາ ບັດເມຍຄືວ່ານະ ເມຍບໍ່ໄດ້ໄປແມ່ນບໍ່? ເມຍກໍຢູ່ລູກນ້ອຍ ບໍ່ຮູ້ແຫຼະ. ສ່ຽວຜູ້ໃດຢູ່? ສ່ຽວໃຄເອີຍ? ໂຢ ຄັກອີ່ຫຼີ. ສ່ຽວອີປ້ອມ ເສື້ອ ເສື້ອມັນ ຄັກອີ່ຫຼີ ເສື້ອມັນກັບເສື້ອ ເສື້ອກໍສີຄືກັນອີກ ກໍໜ້າສ່ຽວ. ປ້ອມ ບໍ່ໄດ້ຢາກ ແນວນີ້ກໍມີອີກເວີຍ ມັນບໍ່ໄດ້ຢ້ານຄົນ. ເອົາໄປເຮັດຫຍັງ? ຫຍັງກໍໄປເຮັດ ເຮັດແຫ້ງແລ້ວ. ໄປເຮັດວີດບໍ່? ເຮັດພູດແລ້ວ. ເຮັດພູດ. ຊິຂາຍຢູ່ບ້ານນີ້ ມັນຈະແມ່ນບ້ານນີ້ລະ. ຢູ່ທາງໃດບໍ່ຮູ້ ເປັນ FC ລາວ. ອ້າວ ຍັງ ໃຜຈັ່ງມາຫຼິ້ນນຳລາວ ຈັ່ງ ນີ້ບໍ່? ບໍ່ແມ່ນ. ຢູ່ ນ້ຳດີແລ້ວບໍ່ ຂ້າງທີ່ນີ້. ແຕ່ກີ້ ເອົ້າ ແຕ່ກີ້ຍອດວິວລາວສູງ ດຽວນີ້ວິວລາວບໍ່ສູງ. ມັນບໍ່ໄດ້ເປັນກະແສແລ້ວນີ້ ບໍ່ຄ່ອຍເຫັນບໍ່ຄລິບ ບໍ່ເຫັນເລີຍ ບໍ່ເຫັນຄລິບເລີຍ. ບໍ່ຂຶ້ນຟີດ ບໍ່ຂຶ້ນຟີດ ແຕ່ວ່າຂຶ້ນລົງຄູ່ມື້ຢູ່ ບໍ່ຂຶ້ນຟີດ ເລີຍບໍ່ເຫັນ. ແຕ່ເກົ່າຄືວ່າ ວິວ ກັບເຈຈັນແມ່ນຫຼາຍ. ເຈຈັນລາວໄດ້ເດືອນລະ 3-4 ພັນ 4,000 ຫຼຽນ 4,000 ບາດ. 1,000 ບາດ. ສູ້ເສຍພວງເນາະ ເສຍພວງໄດ້ຫຼາຍຢູ່. ເສຍພວງໄດ້ເປັນໝື່ນ. ແຕ່ຂ້ອຍເດ້ສາວ ຂ້ອຍຫາຍໃຈບໍ່ທັນ. ໂອ້ ພວກເຂົາເບິ່ງອີ່ຫຼີເນາະ ແບບເຮັດຄືກູແບບ ຂີ່ລົດນຳນ້ອງຂາສັ້ນ. ແມ່ນສາວຈຽບລາວອັນຕົ້ນໄວ້ບໍ່ຈັກເນາະ ຢ້ານເອົາຢູ່ສູງ. ມັນນີ້ ຂັບກໍຢ້ານ ຂັບກໍຢ້ານ ຂີ່ກໍຢ້ານ. ຂີ່ໄປຜູ້ດຽວ ວິດໆ. ໃສ່ບ່ອນທຳມະເສືອເຮັດແຖວນີ້ບໍ່? ລືມແລ້ວ. ເອົາ ຝົນຕົກຮອດນີ້ ເອົາມາເວົ້າໃຫ້ເນາະ. ຕອນນີ້ແລ້ວກໍເຊົາ ຢູ່ບ້ານນະແຂ່ງຄົນໄດ໋ມາ. ມັນຊິຕົກຈັກໜ້ອຍນີ້ລະ. ໃຊ່ບ່ອນນີ້ມີຜູ້ຢູ່ປະ? ໂອ້ ມັນຢູ່ ຢູ່ໄຊກືນ ໄຊກືນ. ຢູ່ນີ້ກໍສະຫງົບດີນະ ເປັນຕາຢາກມາຢູ່ຢູ່ນີ້. ບໍ່ຈັກ ບໍ່ແມ່ນເນາະ. ຄືໄດ້ວ່າເຮືອນສອງຫຼັງຕິດກັນ. ບ້ານນາລັນ ບ້ານກອງເລີກນາລັນ. ມັນທາງຄືຊິໂຫດແຮງ. ນີ້ຄືທາງໄປບ້ານບັກຍາ. ອັນນັ້ນແຫຼະ ຄັນໂຕເຮົາໄປ ສູ້ຊີວິດແຮງອີ່ຫຼີຕ້ອງ. ບໍ່ໄປຈັກເທື່ອ. ກູຈົນຢາກໄຫ້ຢາກຮ້ອງ ຄິດໃນໃຈ ໂອ້ ບ້ານກະຕ່າວ ຢູ່ໃສວະ ບ້ານກະຕ່າວ? ໄປປີນພູປີນຜາ. ອີ່ຫຍັງນີ້ ປ່າຊ້າບໍ່? ສວນຄົວນີ້ບໍ່ມີຄຸ້ມທີ່ສຸດ. ຫ້ວຍປອງ ຫ້ວຍຢອງ. ກູບໍ່ໄດ້ຈື່ນະ. ຍັງມາຖາມຂ້ອຍ ແຮງບໍ່ໄດ້ມາຕັ້ງແຕ່ໄດ້ປີ 4 ປີ. ປອດໄພ ປອດໄພ. ວ້າຍເນາະ. ເພິ່ນເຮັດດຶກເອົາ ດຶກເອົາ. ອໍ ນີ້ບໍ່ ບ້ານອາຫໍ. ບ້ານອາຫໍ ໃນບ້ານອາຫໍນີ້ແຫຼະ ທາງໃດ? ໃກ້ຊິຮອດແລ້ວ. ອັນນີ້ກໍຄ່ຳແລ້ວ 3 ໂມງແລ້ວ. ກັບຄືນໄປຫຍັງ? ມັນຄ່ຳແລ້ວ. ຈອດໃຫ້ລັດລົດມາເລີຍ. ປາດ ວິວນ້ຳຕົກ ຄືບໍ່ໂຟກັສເນາະ ກ້ອງຜູ້ຂ້ານີ້. ຝົນມັກຕົກຕອນເຊົ້າ ມັນມັກຕົກຕີ 3 ຕີ 4 4 ໂມງ 5 ໂມງ 6 ໂມງກໍເຊົາເດ້ ແລ້ວກໍແດດ ແລ້ວກໍ 3 ໂມງ 4 ໂມງມັນກໍມາອີກ. ອັນເສື້ອຂ້ອຍຊັກນັ້ນ 3 ມື້ຍັງບໍ່ແຫ້ງອີກ. ຮັບຊັກເຄື່ອງເດີ ປັ່ນເຄື່ອງ. ລືມເອົາມາ ລືມເອົາມາ. ໂອ້ ວິວງາມທາງນີ້. ເດ້ ນ້ຳຕົກ ເຊົ້າສວຍ ສວຍງາມ. ເຮົາດອນເຫັນວິວ ສວຍງາມ. ມາຂາຍເຄື່ອງ. ໂອ້ຍ ໂອ້ ອັນນີ້ໂຊເຟີ. ໃຊ່ດີ ເຮົາບອກລຸຍ ເວົ້າ ເວົ້າໄປເລີຍ. ພວກມິນິມາດບໍ່? ມີບໍ່ ມິນິມາດມາເບິດນະ. ມັນຄືໃສ່ຫຍັງກັນ? ມັນເປັນຄົນໄປເລື້ອຍ. ບານປະຕູກໍສີອັນແດງ ໃສ່ລາຍດອກອີກ. ກາຍແລ້ວ ອັນເຮືອນໂຕຄຸ້ມໝົດເດ້. ມີນ້ຳຕົກເດ້ພີ່ນ້ອງ. ລາຍສີນະ ເຮືອນໂຕນັ້ນ. ນ້ຳຕົກໄຫຼມາຈາກ ບໍ່ຈັກສີຂຽວ ບໍ່ຈັກສີຟ້າ. ບໍ່ ມ່ວງ ສີມ່ວງ ມ່ວງກໍມີບາດ. ແຈ້ງແລ້ວຄົນເຫັນເບິດ. ຮອດທາງແວ່ຈັກໂລນີ້ ຈັກຫຼັກ? 30 ປາຍຈ້າ. ອີ່ຫຍັງ 30 ປາຍ? 30 ປາຍຫຼັກມານີ້. ອໍ ແຕ່ຫ້ວຍມື່ນມານີ້ 30 ປາຍຫຼັກ. ແວ່ເຂົ້າໄປເດສາຈັກຫຼັກນີ້ເບິ່ງ. ບໍ່ຮູ້ ບໍ່ໄດ້ສຶກສາ. ອໍ 1,600 ແມັດ. ຫົນທາງເຂົ້າໄປໃນເຂື່ອນຄັບ. ຖືວ່າດີພໍສົມຄວນ. ວິວມັນຄືງາມແທ້ ບໍ່ໄດ້ມາຫຼາຍປີແລ້ວ ມັນຄືຕ່າງກວ່າເກົ່າ. ໝາຍເຖິງອັນຫົນທາງນີ້ຕ່າງກວ່າເກົ່າ. ແຕ່ກີ້ດີຢູ່ໃດ໋. ດີຢູ່. ອັນນີ້ກໍດີແລ້ວ ດີເບິດ. ດີເບິດ ລົງໄປນີ້ກໍໄປ ຊ່ອຍກັນຢູ່. ປາດ ນ້ຳຕົກຈາກເທິງພູເຂົາ ອັນລາມ ອັນ ກິນເບຍບໍ່ເມົາຈົນຕາຍ ໄປຢູ່ໂລດ ໄປເຮືອນ ຄືຢາກຫົວ. ອໍ ໄປສົ່ງເພິ່ນຢູ່ເຮືອນ. ຂີ້ຕົມບໍ່ໄດ້ດອກ ຈະຮູ້ວ່າ ທາງບ້ານເພິ່ນນັ້ນຄືສັງ ລົງຄັກແນ່. ແຕ່ຢາກຫົວ ແບບກູກໍຍັງສົງໄສຢູ່ ມັນຄືໄປດົນແທ້ ມັນໄປສົ່ງກັນແນວໃດ ກູວ່າ ກູກໍຊິໂທຫາແລ້ວ. ເຫັນນ້ຳຕົກ ປາດ ມື້ນີ້ຖືວ່າໂຊກດີເຫັນນ້ຳຕົກນີ້. ໂອ້ຍ ຫົນທາງມັນກໍ ສູງຂະໜາດ ຕົກຂຶ້ນໄປເທິງ. ໂອ້ຍ ໃຊ້ເວລາ 2 ມື້ ແມ່ນ ສອງບ່ອນເລີຍນະ. ເຫັນຍາເພັດມາຂຶ້ນພູ ແລ້ວ ລືມເອົາອີ່ຫຍັງ. ທາງເຂົ້າມາກໍ 1,600 ຖາມກັນວ່າເອົາເຕົາອີ່ຫຍັງ ຊິເອົາເຕົາອັນເກົ່າ 1,600 ກິໂລ ກໍປະມານຫຼັກປາຍ ຫຼັກເຄິ່ງ ກິໂລເຄິ່ງ. ໂອ້ ທາງ ໂອ້ ຮອດແລ້ວ. ອຸ້ຍ ສະອອນວິວ ປາດ ອັນນີ້ນາຜູ້ໃດນີ້? ໂອ້ ຄັນໄດ້ນານີ້ ຂ້ອຍຊິນອນເບິດທັງແລ້ງທັງຝົນນີ້. ໂອ້ຍ ມາວ່າ ໄປນອນນາບັກສີດຳໄດ້ງຽບ. ໂອ້ ເຈົ້າ ຕາຢ້ານໂພດ. ໂອ້ ເສັ້ນທາງ ທາງນີ້ເຂົາເຈົ້າມາຕັ້ງເຮືອນ ເຮືອນເຮືອນນາເຂົາ. ວິວງາມ. ເສຍດາຍແຕ່ມັນໄກຊື່ໆ. ເຮືອນທີ່ຊາລາລອງນີ້ເພິ່ນ ເຂົາເຈົ້າແປງໃໝ່ໄດ໋ຫົນທາງນະ ເຂົາເກດໃໝ່. ເກດໃໝ່ ບໍ່ມີໃຜໄປ. ເຮົານີ້ຊິໄປເນາະ ໄປຫາປາ. ໃຜ? ຜູ້ຊັກຖາມຊື້ປາຢູ່ໃນເຕົາ ໄປຫາປາບໍ່? ຂ້ອຍຊິໄດ້ເງິນ 300,000 ດ່າຈົນເມື່ອຍ. ເອົາ ໂອ້ ເປີດເພງແລ່ນຢູ່ໄດ໋ມື້ນະ ໄປກິນຊີ້ນຫຍັງ ທຸ່ມໆໆໆ ວ່າຮ້ານຕຳກໍມີແຕ່ເພງແລ່ນ. ອ້າວ ມັນເປີດໃໝ່ເດ້. ໂອ້ ເອົ້າ ເຮັດຫຍັງອີກ ຜູ້ບ່າວລົດຄາບໍ່? ສູ້ ເຂົາທຳອະໄລ ສູ້. ອ້າຍຊິເອົາໄມ້ລັດຕາ ໃຜຊິເກັ່ງກວ່າກັນ. ໂອ້ ເຂົາເຮັດຫົວຈ້າ. ບໍ່ເດ້ ໄຖເຂົາ ນີ້ໄມ້ໝູຕັດ ໝູຊິເອົາຂຶ້ນລົດ ໝູຊິຂາຍໄມ້ ໂຕກໍເວົ້າກັບວ່າ ເຮັດຫົວ. ອັນນີ້ຊົງເອ ຫຼືຊົງຫຍັງ? ຊົງເຮັດວຽກ ຊົງອັນເຮັດວຽກເຮັດງານ. ໂອ້ ມັນຂຶ້ນບໍ່ໄດ້. ໂອ້ ລົດຫຼາຍຄັນຢູ່. ໃຜຢາກອັນນັ້ນນະກະ ນັ່ງຫຼັງເດີ ຄັນໃຜຢາກໄດ້ຜູ້ບ່າວ. ດອນນັ້ນ ຄືມື້ນັ້ນເຈ ດອນຄືມາຈັກເທື່ອລະດອນ? ເອົ້າ ເຮົາເປັນເຈົ້າບ້ານກໍບໍ່ເຄີຍໄປ. ຄືມາເອົາຂອງນີ້. ມາຫຼິ້ນ ມາຂີ່ລົດເລາະ. ສາວເພິ່ນພາເລາະ. ຜູ້ສາວພາເລາະ ຜູ້ສາວກໍມັກເລາະເນາະ ສາວກໍຢູ່ຊື່ໆບໍ່ເປັນ. ຈັກໜ້ອຍກູກໍຊິໄດ້ເອົາມັນລົງແຖວໆນີ້ແຫຼະລະຊູເອີຍ ກູເບິ່ງຄັກແລ້ວ. ເຂົ້າໄປທາງນີ້ວະ ເລືອກທາງໄປບໍ່ຖືກ. ເລີ່ມບໍ່ແນ່ໃຈວ່າມັນເປັນໝອກ ຫຼືເປັນອັນຝົນນີ້. ອໍ ມັນຢູ່ໃນນີ້ ມັນທຶບແດ່ ຄັນເຮົາ ມັນຕາຢ້ານເນາະ ເບິ່ງໄປເບິ່ງມາກໍໄດ້. ແບບພູເຂົາ ເບິ່ງໄປເບິ່ງມາກໍເປັນຕາຢ້ານ. ລົງໄປ ຜີກາດເນາະ ຜີກາດເນາະ. ຜີຫຍັງ ຜີປອມ. ເຂົາວ່າຜີລົງມາໃນຕະຫຼາດ ຜີໃນພູໂຮງ. ເອົາ ອັນນີ້ຄືພູໂຮງເດ້ພີ່ນ້ອງ ເປັນພູທີ່ສູງກວ່າໝູ່ຂອງເມືອງ. ຜີກະຫັງ ຜີນາງຕານີ. ໂອ້ຍ ບັງບົດແທ້ບໍ່? ເວົ້າໄປຈຸຈີນມາເດ້. ຂຶ້ນໄປພຸ້ນມີບ່ອນໃຫຍ່ ບໍ່ແມ່ນ ມີບ່ອນຄືຈັ່ງອັນ ຄືວັດເກົ່ານີ້ ຄືຫຍັງເກົ່າ ທີ່ເວົ້າໄປ. ໂອ້ ຜູ້ໃດໄດ້ນາແຖວນີ້ຄືວ່າໂຊກດີ. ເຂົາເຫັນວ່າເພິ່ນຢາກຂຶ້ນ ເພິ່ນຢາກຂຶ້ນໄປຢູ່ ໂອ້. ປາດ ເອົາ ບໍ່ເຫັນນ້ຳຕົກຊ້ຳບັດນີ້. ມັນປ່ຽນທາງຢູ່. ກູເຫັນແລ້ວຄົນຊິໄດ້ອັນໄປເປັນໝູ່ອີອັນນີ້. ຕອນນີ້ກໍມາຮອດອ່າງເກັບນ້ຳແລ້ວພີ່ນ້ອງ ຫຼືວ່າເຂື່ອນ. ໂອ້ ວິວງາມ. ໂອ້ ນ້ຳຕົກມາຈາກເທິງພູເຂົາພຸ້ນນະ. ຖືວ່າສຸດຍອດພີ່ນ້ອງ. ແຕ່ວ່າມື້ນີ້ບໍ່ຄ່ອຍມີຄົນພໍປານໃດ. ຕອນນີ້ກໍເປັນເວລາຢູ່ປະມານ 2 ໂມງກວ່າ ຊິເຂົ້າ 3 ໂມງແລ້ວ ມາຄ່ຳແດ່ຈັກໜ້ອຍ ເພາະວ່າຕຽມຫັ້ນຕຽມນີ້ ກໍບໍ່ໄກຈາກເທດສະບານເມືອງປະມານ 40 ກິໂລຫາ 50 ນີ້ແຫຼະພີ່ນ້ອງ. ຝົນກໍມາແລ້ວ ພໍຝົນ ເອົ້າ ທາງນັ້ນກຳລັງກຽມອາຫານ ຊື້ລູກຊີ້ນມາຍ່າງ. ໂອ້ຍ ບັນຍາກາດດີດີ. ໂອ້ ຮູ້ສຶກວ່ານ້ຳມັນຢາກໄຫຼແຮງ ຫຼາຍຕາພີ່ນ້ອງ. ໂອ້ ນີ້ຄືພູໂຮງ ເປັນພູເຂົາທີ່ສູງທີ່ສຸດຂອງເມືອງທ່າປາງທອງ 3,000 ກວ່າແມັດນີ້ລະ ຖ້າຈຳບໍ່ຜິດເດ້ ກະຊິປະມານນີ້ພີ່ນ້ອງ. ສູງເດ້ ສັງເກດນ້ຳຕົກຕາດມາຈາກເທິງພູເຂົານີ້ ອຸ້ຍ ຈະແມ່ນງາມ. ຜູ້ໃດຢາກສຳຜັດຕົວຈິງແມ່ນມາໄດ້ເລີຍພີ່ນ້ອງ ເມືອງທ່າປາງທອງ ເມືອງບ່າວວົງເອງ ດຽວພາທົວເລີຍ. ກໍບໍ່ໄກຈາກຕົວເມືອງເດ້ ປະມານ 40 ກິໂລ. ສາຍພູໂຮງນີ້ພີ່ນ້ອງ ແມ່ນເບິດເລີຍນີ້. ແຕ່ວ່າມື້ນີ້ຄົນບໍ່ຄ່ອຍຫຼາຍ ປົກກະຕິເຂົາເຈົ້າຊິມາຫຼິ້ນເສົາອາທິດ ແລ້ວມື້ອື່ນຈະມີດີເຈມາເປີດເພງຢູ່ນີ້ ໜ້າຈະມີຄົນມາຫຼິ້ນຫຼາຍຢູ່ ແຕ່ວ່າເຮົາເລືອກມາມື້ນີ້ເພາະວ່າບໍ່ມັກຄົນຫຼາຍ. ດຽວມາສ່ອງເບິ່ງທາງແມ່ຄົວເຂົາເຈົ້າເຮັດຫຍັງກິນ. ໃສ ມື້ນີ້ຕຳບັກຫຸ່ງ ຕຳມະລຸງ ມະລຸງ ແລ້ວກໍຍ່າງລູກຊີ້ນ. ຫາຫຍັງ? ຄົກເຈົ້າຄືນ້ອຍແທ້ເຮີ້ຍ. ມັກມິນິມອລບໍ່ເຮີ້ຍ? ເດ້ ເຈ້ເພິ່ນຊິເອົາໄປກິນຢູ່ອັນຫົວພູແບບ ໃຊ່ ມານຳກັນຫ້າຄົນ ຫົກຄົນ ກະໝູ່ຄາວຮຽນນຳກັນນັ້ນລະພີ່ນ້ອງ ລຸ້ນລາວຄາວດຽວຮຽນນຳກັນ ແຕ່ຄາວມັດທະຍົມພຸ້ນລະ ມ.6 ມ.7 ສ່ວນຜູ້ນີ້ກະຮຽນມະຫາໄລນຳກັນນີ້ ຜູ້ເສື້ອຫຍັງເກາະ ເສື້ອຄຣີມ. ມື້ນີ້ມາກິນເຂົ້າແລງຢູ່ພີ້ ມາກິນເຂົ້າແລງຢູ່ພີ້ເດ້. ເອົາ ຕຳ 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 ຫິວເຂົ້າແລ້ວ. ເອົານົວໆເດີ. ຮັບປະກັນຄວາມນົວ. ນົວມັນຊິບໍ່ເບິດ ເບິ່ງຕິ ເບິ່ງນົວປຸງບໍ່ແຫ້ງ. ປາດ ແປ້ງນົວໃສ່ຫຼາຍກັບ ມັນກະຫຍັງເກາະ ມັນຄໍແຫ້ງ. ເອົາ ຕຳ ຕຳ ໂຊຝີມືຕຳບັກຫຸ່ງດູເຈ້. ຕຳບັກຫຸ່ງພາລວຍ. ຕຳບັກຫຸ່ງພາລວຍ ຕຳບັກຫຸ່ງພາລວຍ ຕຳບັກຫຸ່ງພາທຸກ ຢູ່ຈອດລົດສຸດທາງ. ຈັກໜ້ອຍຈອດ ຈັກໜ້ອຍຈອດ ເບິດຜູ້ໜຶ່ງແລ້ວກໍຜູ້ໜຶ່ງ. ຜູ້ບ່າວຜູ້ສາວມາກໍມີແຕ່ຜູ້ງາມໆ ໝົດ. ໂອ້ ຈອດຕຳໃຫ້ແດ່. ຄົນໂສດເຂົາຢູ່ກັນຈັ່ງໃດບໍ? ຄົນໂສດເຂົາເຮັດຈັ່ງໃດ? ໂອ້ຍ ອັນສາວຕອງຜູ້ມີຜົວເຫັນບໍ່ ເຫັນປາກຈັກຄຳ. ໂອ້ ໂສດບໍ່ນະ? ຍັງມາໄວໄປໄວລິພົນນີ້ ອຸ້ຍ ມຶງຫັ້ນຊິໄປຕັ້ງເຊເວັ່ນຢູ່ເທິງ ຄືມີພູຂ້ອຍ ພູຂ້ອຍຫາຍ ເບິ່ງດູຊັ້ນນະ ໄປແລ້ວພີ່ນ້ອງ ປາດໂທ້ໂທ້ ຝົນນີ້ມາໄວໄປໄວມາອີກແລ້ວນີ້. ນີ້ແຫຼະມັນອາກາດແປປວນ. ນ້ຳກໍໄຫຼແຮງຢູ່ພີ່ນ້ອງ ບໍ່ກ້າລົງໄປເດ້. ໂອ້ ນ້ຳກໍຢາກຂຸ່ນແດ່ ເພາະວ່າຝົນມັນກໍຕົກ ຕົກລຽນກັນ ບໍ່ແມ່ນເປັນທິດແລ້ວບໍ? ໜ້າຈະຮອດທິດໜຶ່ງແລ້ວ. ໂອ້ ສາຍຝົນມາອີກແລ້ວ. ບ່າວວົງກໍບໍ່ໄດ້ມາຫຼາຍປີແລ້ວພີ່ນ້ອງ 3-4 ປີ 4 ປີພຸ້ນລະ. ມາຄັ້ງລ່າສຸດກໍປີ 2019 19 ຫຼື 20 ປະມານນີ້ລະພີ່ນ້ອງ ຊ່ວງໂຄວິດນັ້ນລະ. ໂອເຄພີ່ນ້ອງ ມາຮອດນີ້ ບ່າວວົງຊິໄດ້ຈົບຄລິບໄວ້ພຽງເທົ່ານີ້. ສຸດທ້າຍນີ້ ບ່າວວົງຕ້ອງຂໍຂອບຄຸນຂອບໃຈ FC ຫຼາຍໆ ທີ່ເຂົ້າມາຕິດຕາມ ທີ່ເຂົ້າມາຄອມເມັນ ກົດໄລກົດແຊ ເຂົ້າມາເປັນກຳລັງໃຈໃຫ້ບ່າວວົງ. ດຽວພໍ້ກັນໃໝ່ EP ໜ້າພີ່ນ້ອງ. ສະບາຍດີ.